8 ເນາະ ເພາະວ່າເຮົາໄລ່ໄປເບິດລະ 8 ເດືອນເນາະ. ເອົາ 36 ລົບ 8 ອອກເທົ່າໃດ? 28 ເດືອນ 28 ເດືອນ ເຮົາເອົາເລກມູນ ເດືອນໜຶ່ງ 30 ວັນ ຈັກວັນ? ບາດນີ້ເຮົາຮູ້ວ່າ ໝູນີ້ແມ່ນກິນອາຫານຮຳນີ້ເນາະ ແມ່ນ 1 ລິດຕໍ່ 3 ມື້ 840 ມື້ ມັນຊິກິນເບິດຈັກລິດເນາະ? ລອງຊອກດູ x ເທົ່າກັບ 840 ຄູນ 1 ຫານໃຫ້ 3 ກິນເບິດຈັກລິດ? 280. ຖ້ວນບໍ່? ໂດຍ. ໂອເຄເນາະ ສະນັ້ນແລ້ວ 280 ເຮົາຈຶ່ງຊິເອົາມາຄູນລາຄາເນາະ. 280 ຄູນ 20 ພັນ ອອກເທົ່າໃດ? 5 ລ້ານ 6 ແສນ. ຖ້ວນບໍ່? ໂອເຄ ລວມບາດນີ້ນະ 5 ລ້ານ 6 ແສນ ບວກໃຫ້ 320,000 ບວກໃຫ້ 180,000 ອອກເທົ່າໃດເນາະ? ເອົາໄປ ເຮີ້ຍ ບໍ່ໄດ້ລົບເດ້ ບໍ່ໄດ້ລົບເດ້ ບວກ ປະມານແສນ. ອັນນີ້ແມ່ນເປັນຄ່າຊິງກັບເຂົ້າໃນການຊື້ອາຫານຊື້ຮຳທັງໝົດ 3 ປີເນາະ. ແລ້ວເຮົາກໍຕີເປັນປີ ບາດນີ້ນະ ໄດ້ 4 ຕໍ່ປີ ເທົ່າກັບ 6 ລ້ານ 1 ແສນ ຫານໃຫ້ 3 ອອກຢູ່ 2 ລ້ານເທົ່າໃດ? ນີ້ເນາະ.